Nhớ rung chào phong gì. Cho pê lò say cho lê cô nè, su tàn lò.วันที่ 26. Cho pê lai tàu từ no yọ. Pê say yọ. Cho pê lai tàu từ no thiab cho pê lai sab tàu no no ces nws cov lej lai tawm ces puav leej tawm tag nrho yom, tab sis mas cov lej uas peb lwaj los mus ces yuam kev lawm yom. Cov lej peb lwaj los mus rau no ces yuam kev lawm. พี่น้องเด้อ ตัวที่เฮาแกะออกนะ ตัวที่เฮาแกะออกนี่มันตัวเลขออกหมด แต่ว่าตัวที่เฮาคัดเลือกออกนะ ตัวที่เฮาเลือกออกนี่มันต่างไปแล้ว ตัวเลือกนี่มันของไผของมันเด้อ สะเพาะเฮานี่มันที่เฮาสอนแบบที่เฮาเลือกแบบนี้ แต่ว่าคันสิเจ้าອອກມາຕົວນີ້ເນາະ ຕົວນີ້ນີ້ແມ່ນຕົວທີ່ຄິດໄລ່ສູດຢູ່ເທິງນີ້ມາ ແລ້ວກໍຕົວຢູ່ລຸ່ມນີ້ມັນຕັດຢູ່ສູດຢູ່ບ່ອນນີ້ມາ ແລ້ວກໍມາຮອດຢູ່ບ່ອນນີ້ເນາະ ຕົວໃຜຕົວມັນຈະໄປຕັດອອກຕົວນີ້ກໍໄດ້. ສະເພາະເຮົານີ້ເຮົາມັນຄິດໄລ່ເປັນຕົວນັ້ນເນາະ ຂອງເຮົາໄປກໍວິດໄປແລ້ວ ມັນຖືກແຕ່ສອງຕົວ ຕົວ 8 ກັບຕົວ 4 ເນາະ. ແຕ່ຢູ່ນີ້ເນາະ ຢູ່ນີ້ນີ້ຕົວ 22 ກໍຢູ່ພີ້ເນາະ ຕົວເລກອອກທີ່ມັນຕົວນີ້ນະ 228410 ບັດນີ້ 228410 ອັນນີ້ນີ້ ຕົວເລກນີ້ອອກໝົດ ແຕ່ວ່າເວລາເຮົາໄປຄັດເລືອກ ມັນຈະວິດໄປຕົວທີ່ເຮົາຄັດເລືອກເນາະ. ແລ້ວບັດນີ້ເຮົາໄປເບິ່ງຕົວຕໍ່ໄປນະ ເບິ່ງງວດຕໍ່ໄປ ຈະໄປໄລ່ງວດຕໍ່ໄປ ງວດວັນທີ 26 27 ເນາະ ວັນທີ 24 ເປັນງວດຜ່ານມານີ້ ວັນທີ 25 26 27 ວັນທີ 27 ງວດວັນທີ 27 ບັດນີ້ເຮົາໄດ້ເອົາຕົວ 2 2 8 4 1 0 2 2 8 4 1 0 ບັດນີ້ເຮົາມາຄັດຈ້ອນເອົາ 2 ກັບ 2 ເປັນ 4 2 ກັບ 8 ເປັນ 10 10 ຂຽນ 0 ບັດນີ້ 4 ກັບ 8 ເປັນ 12 12 ຂຽນ 3 12 ເອົາ 1 ບວກ 2 ເປັນ 3 ບັດນີ້ 1 ກັບ 4 ເປັນ 5 0 ກັບ 1 ເປັນ 1 ລົງມາອີກ 4 ກັບ 1 ເປັນ 5 1 ກັບ 3 ເປັນ 4 3 ກັບ 5 ເປັນ 8 5 ກັບ 1 ເປັນ 6 ບັດນີ້ 5 4 ເປັນ 9 4 8 ເປັນ 12 ເປັນ 3 8 6 14 14 ເປັນ 5 ບັດນີ້ 9 3 9 3 9 3 12 ເປັນ 3 5 5 3 ເປັນ 8 ລົງມາອີກ 8 3 8 ເປັນ 10 11 11 ເປັນ 2 ບັດນີ້ມາໄດ້ຕົວ 2 ເນາະ. ສ່ວນຫຼາຍຕົວນີ້ມັນບວກກັນເນາະ ມາຮອດສອງຕົວນີ້ ມາຮອດສອງຕົວນີ້ນີ້ ຖ້າວ່າບວກກັນກາຍ 10 ເນາະ ກາຍ 10 ສົມມຸດວ່າສອງຕົວນີ້ບວກກັນເປັນ 13 ແລ້ວ ເປັນ 13 ແລ້ວ ເຮົາມາຂຽນເທົ່ານີ້ ເປັນ 13 ແລ້ວ 13 1 ບວກ 3 ເປັນ 2 ເນາະ. ແຕ່ວ່າສ່ວນຫຼາຍໃນເລກອອກນີ້ຕ້ອງ ຕົວນີ້ມີສ່ວນໜ້ອຍໜຶ່ງ ຕົວນີ້ສ່ວນຫຼາຍນີ້ ຖ້າວ່າອອກນີ້ເປະເລີຍ ອອກນີ້ເປະເລີຍ ຖືກຕ້ອງຕົວນີ້ເລີຍ. ຖ້າວ່າບໍ່ເປະຕົວນີ້ ມັນຈະເປະຕົວນີ້ນະ ເປັນ 3 2 ເນາະ. ແຕ່ວ່າ 3 ຢູ່ນີ້ກໍມີເນາະ ແລ້ວເຮົາຕ້ອງມາຂຽນແບບ ເອົາ 1 2 3 ຕົວ 8 ອີກ 1 2 3 8 ເນາະ ໄດ້ສີ່ຕົວ. ບັດນີ້ເຮົາມາໄລ່ຕົວນັ້ນ ມາໄລ່ຊຸດທີສອງເນາະ ຊຸດທີສອງກໍ 8 9 5 4 7 9 7 0 6 5 3 0 2 9 1 6 2 0 6 8 6 2 9 0 8 2 2 8 4 1 0 ແບບດຽວກັນເລີຍ ເຄີຍໄລ່ຜ່ານມາແລ້ວກໍໄລ່ແບບດຽວກັນ ບວກກັນເລີຍ ຕົວນີ້ບວກ ບວກ ບວກ ບວກລົງມາ 7 2 ເປັນ 9 ເນາະ 9 6 15 15 ບວກ 8 ເປັນ 23 23 ຂຽນ 3 ບໍ່ໄດ້ຈື່ 2 9 ບວກ 1 ເປັນ 10 10 ບວກ 2 ເປັນ 12 12 ບໍ່ໄດ້ຈື່ 1 ຈື່ 1 ສີ່ ສາມເປັນເຈັດ ເປັນບວກສອງເປັນເກົ້າ ເກົ້າ ເກົ້າເປັນ 18 ເກົ້າ ເກົ້າ 18 ບວກສີ່ເປັນ 22 22 ບວກໜຶ່ງເປັນ 23 23 ບາດນີ້ຈື່ສອງອີກ ຫ້າບວກຫ້າເປັນ 10 ບວກຫົກເປັນ 16 ບວກສອງເປັນ 18 18 ບາດນີ້ບວກແປດເປັນ 24 26 26 ບວກສອງເປັນ 28 28 ຈື່ສອງອີກເນາະ ຈື່ສອງອີກ ເກົ້າ ຫົກ 15 ບວກໜຶ່ງເປັນ 16 ບວກຫົກເປັນ 22 22 ບວກສອງເປັນ 24 24 ບວກສອງເປັນ 26 26 ຈື່ສອງອີກ ແປດ ສູນເປັນສູນ ແປດ ສູນເປັນແປດ ແປດບວກເກົ້າເປັນ ແປດ ເກົ້າເປັນ 17 17 ບວກແປດເປັນ 25 25 ບວກສອງເປັນ 27 27 ບວກສອງເປັນ 29 29 ເນາະ. ບາດນີ້ໄດ້ຕົວເລກນີ້ແລ້ວ ເຮົາມາເລືອກໂຕທີ່ຢູ່ທາງນີ້ມີແລ້ວກໍເຮົາຕັດອອກ ໂຕທີ່ບໍ່ມີແລ້ວເຮົາດຶງມາ. ຢູ່ນີ້ນີ້ ໜຶ່ງ ສອງ ສາມ ແປດ ເນາະ ໜຶ່ງ ສອງ ສາມ ແປດ. ບາດນີ້ສອງຢູ່ພີ້ມີ ສາມຢູ່ພີ້ມີ ສອງ ສອງມີ ແປດມີ ຍັງແຕ່ໂຕເກົ້າກັບໂຕຫົກເນາະ ໂຕເກົ້າກັບໂຕຫົກ ນີ້ ເກົ້າກັບຫົກ ນີ້. ບັດນີ້ຍັງເຫຼືອແຕ່ໂຕເກົ້າໂຕຫົກເນາະ ບັດນີ້ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ແຕ່ຫົກຕົວເລກ. ຫົກຕົວເລກນີ້ ຫົກຕົວເລກນີ້ນີ້ ບາງທີເລກອອກນີ້ມັນຈະເກີນຕົວນີ້ກໍມີນະ ແລ້ວເຮົາຕ້ອງມາຄັດເລືອກອີກ. ໂຕທີ່ເຮົາໄລ່ອອກມັນຕົວນີ້ເດ້ ຕ້ອງຈື່ດີໆ. ສູດອັນງວດທີ່ຜ່ານມາວັນທີ 24 ນີ້ ອອກຖືກຕ້ອງໝົດໂຕທີ່ເຮົາໄລ່ອອກເນາະ ແຕ່ວ່າບໍ່ຖືກໂຕທີ່ເຮົາມາເລືອກອອກ. ບາດນີ້ເຮົາຄິດໄລ່ມາອອກໄດ້ ຖ້າວ່າໂຕນີ້ນີ້ຫ້າ ແປດໂຕ ສົມມຸດວ່າມີແປດໂຕນີ້ ສ່ວນໄລ່ນີ້ອອກເຕັມໝົດ. ແຕ່ວ່າເຮົາຄິດໄລ່ອອກແຕ່ຫົກໂຕນີ້ ສ່ວນໄລ່ນີ້ມັນຈະເຫຼືອ ມັນຈະວິດໄປໂຕໜຶ່ງສອງໂຕເນາະ. ແລ້ວເຮົາມາເບິ່ງໂຕນີ້ ຫຼັກການເບິ່ງໂຕນີ້ນີ້ ເບິ່ງວ່າໂຕໃດທີ່ມັນບໍ່ໄດ້ອອກ ມັນຈະອອກເນາະ. ໂຕໃດທີ່ຢູ່ທາງນີ້ມີສອງໂຕ ມັນຈະມີສ່ວນ. ໂຕໃດທີ່ມັນອອກຕະຫຼອດ ໂຕນັ້ນກໍມີສ່ວນເນາະ. ແຕ່ວ່າໂຕອອກມາຍຸມາຍານີ້ ໂຕນັ້ນມັນຈະມີແຕ່ 50 ເປີເຊັນເນາະ. ຄັນໂຕນີ້ນີ້ຕາມໃຈທີ່ເຮົາເລືອກ. ໂຕທີ່ອອກມາຍຸມາຍະຄືໂຕໃດເນາະ? ບັດນີ້ເຮົາເບິ່ງໂຕຫົກເບິ່ງດູ ຫົກ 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 ຫົກອອກແຕ່ສາມງວດເນາະ ໜຶ່ງ ສອງ ສາມ ໂຕນີ້ກໍມີແຕ່ຫົກ. ແລ້ວມາຮອດໂຕນີ້ ມາຮອດວັນທີ 24 ນີ້ບໍ່ມີຫົກເນາະ ກັບໂຕງວດທຳອິດຢູ່ເທິງນີ້ບໍ່ມີຫົກ. ແຕ່ວ່າໂຕຫົກນີ້ມັນຈະກໍ ບາງທີມັນກໍມີເປີເຊັນຢູ່ເນາະ. ບັດນີ້ໂຕນີ້ເຮົາມາສ້ອນແບບນີ້ນະ ເຮົາມາສ້ອນແບບນີ້ມັນຈະຍາວເກີນໄປ ມັນຈະຍາວເກີນໄປ ແລ້ວເຮົາເອົາຕົວເລກໂຕນີ້ມາໃຫ້ສູ່ເຈົ້າ ສູ່ເຈົ້າເລືອກນຳກັນນະ ສູ່ເຈົ້າໄປເລືອກເອົາເອງ. ບາງທີຊິອອກ ບາງທີຊິອອກໂຕອັນ ໂຕສີ່ອີກເນາະ ໂຕສີ່ນີ້ມັນອອກແຕ່ໃໝ່ໆເນາະ ອອກແຕ່ໃໝ່ໆ ໂຕອອກໃໝ່ໆ ໂຕນີ້ແບບນີ້ນີ້ມັນຈະມີສ່ວນອອກ ຄືຢູ່ເທິງນີ້ມີແຕ່ອອກຢູ່ເທິງ ແລ້ວຕັ້ງແຕ່ຢູ່ລຸ່ມ ຢູ່ກາງໂຕນີ້ບໍ່ເຫັນອອກ. ບັດນີ້ເຮົາມາຂຽນເລກສອງໂຕນະ ເລກສອງໂຕ ເລກສອງໂຕທີ່ມີເປີເຊັນອອກ ເຮົາມາຂຽນສູ່ເຈົ້າ. ບາງທີເຮົາຄິດໄລ່ແຕ່ໂຕນີ້ມັນ ບາງຄົນເຂົາວ່າ ໂອ້ ອັນ ເຮົາເອົາໂຕນີ້ມາປະກອບນີ້ມັນຈະຍາກເນາະ ມັນຈະຍາກ ສິ່ງທີ່ອັນປະກອບນີ້ມັນໄລ່ອອກແລ້ວ ແຕ່ມັນມາປະກອບນີ້ມັນຈະຍາກເນາະ. ບັດນີ້ຢາກ ບາງຄົນກໍຖາມມາຢາກໃຫ້ອັນຄິດໄລ່ເລກສອງໂຕເນາະ ແລ້ວເຮົາຈຶ່ງມາຄິດໄລ່ເລກສອງໂຕ. ເລກສອງໂຕນີ້ເຮົາມີສູດຫຼາຍຢ່າງເນາະ ມີແຕ່ເຮົາ ດຽວນີ້ເຮົາກໍອັນເວລາກໍເກີນໄປແລ້ວ ເຮົາມີແຕ່ຂຽນໃຫ້ສູ່ເຈົ້າຊື່ເນາະ. ເລກສອງໂຕເດ້ ເລກສອງໂຕມີ ເຮົາຊິມາເອົາສົ່ງສູດມາໃຫ້ ສູດໜຶ່ງນີ້ມີແຕ່ 18 19 ໂຕເນາະ ເຮົາມາຂຽນເດ້ 01 18 16 19 14 ເນາະ. ບັດນີ້ 70 78 76 79 74 40 48 46 49 44 ມາ ບັດນີ້ມາຮອດໂຕເກົ້າ 90 98 96 99 94 ໄດ້ຈັກໂຕ? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ໄດ້ 20 ໂຕ ໄດ້ 20 ໂຕເນາະ. ຊຸດນີ້ໄດ້ 20 ໂຕ ເລກສອງໂຕເດີ. ຄັນເຈົ້າຢາກຊື້ເອົາໄປຊື້ ແຕ່ເຮົາສອນວິທີທີ່ເຈົ້າຕັດອອກເນາະ. ສົມມຸດໂຕ 01 ນີ້ອອກແລ້ວເນາະ ອອກແລ້ວ 01 ນີ້ອອກແລ້ວ ຕັດອອກ ເຮົາຊື້ບໍ່ໄດ້ ໂຕນີ້ນະ. ສົມມຸດວ່າອອກແລ້ວ ມັນຈະບໍ່ຖືກໂຕເກົ່າເນາະ. ແລ້ວເຈົ້າເລືອກແຕ່ໂຕໃໝ່ນີ້ ເລືອກແຕ່ໂຕໃໝ່ນີ້ ບາງທີກໍຊິອອກເນາະ ສ່ວນຫຼາຍນີ້ມັນກໍອອກຢູ່. ຊຸດທີສອງນະ ຊຸດໜຶ່ງມັນຊຸດນີ້ ແລ້ວຊຸດທີສອງ ຊຸດທີສອງທີ່ເຮົາໄລ່ອອກນີ້ມັນກໍມີບໍ່ຫຼາຍປານໃດນະ. ຈົດໃຫ້ສູ່ເຈົ້າຊື້ 40 41 42 30 31 32 20 21 22 04 03 02 14 13 12 ມີບໍ່ຫຼາຍນະ ມີແຕ່ສ່ຳນີ້ ເລກສອງໂຕ ເລກສອງໂຕສອງຊຸດນີ້ເຮົາຄິດໄລ່ໃຫ້ສູ່ເຈົ້າຊື້. ຄັນສູ່ເຈົ້າຢາກຊື້ເລກສອງໂຕນີ້ ເອົາໂຕນີ້ໄປຊື້. ບາງທີບໍ່ຖືກໂຕນີ້ ມັນກໍຖືກໂຕນີ້ນະ. ແລ້ວຫຼັກຮ້ອຍ ຫຼັກຮ້ອຍ ຫຼັກສິບ ຫຼັກໜ່ວຍໂຕນັ້ນນີ້ ເຮົາບອກອີກສິ່ງໜຶ່ງ. ບາງທີສູ່ເຈົ້າບາງຄົນກໍຢາກຮູ້ເນາະ ເຮົາກໍມີແຕ່ຂຽນໃຫ້. ຊິຂຽນໃຫ້ ຫຼັກຮ້ອຍຊຸດຕໍ່ໄປ ຫຼັກຮ້ອຍ ສອນຫຼັກໜ່ວຍມາກ່ອນ ສອນອັນຕົວໜ່ວຍມາກ່ອນ ຕົວໜ່ວຍອັນເລກສູນຕົວນັ້ນເນາະ 8 4 1 0 ຕົວນີ້ເນາະ ງວດວັນທີ 24 ເນາະ ງວດວັນທີ 24 ນີ້ອອກແຕ່ຕົວນີ້. ບັດນີ້ເຮົາອັນຈັດຕົວຕໍ່ໄປວ່າ ໜ່ວຍຕົວຕໍ່ໄປນີ້ມັນຈະມີ 0 8 6 9 4 ເນາະ. ຕົວນີ້ເປັນຕົວອັນໜ່ວຍຕົວນີ້ ແລ້ວຕົວທີສອງເປັນ 1 7 4 9 ຕົວທີສາມ ຕົວທີສາມເປັນ 1 7 9 0 8 2. ຫຼັກຮ້ອຍເດ້ ຫຼັກຮ້ອຍຕົວຕໍ່ໄປ ຫຼັກຮ້ອຍຕົວຕໍ່ໄປມັນຕົວນີ້ ຫຼັກຮ້ອຍ. ບັດນີ້ຫຼັກສິບຕົວຕໍ່ໄປ ຫຼັກໜ່ວຍຕົວຕໍ່ໄປ ວັນທີ 27 ວັນທີ 27 ເດືອນ 12 ປີ 2010 ປີ 2021 ນະ. ງວດຕໍ່ໄປຕົວນີ້ຫຼັກຮ້ອຍ ຕົວນີ້ຫຼັກສິບ ຕົວນີ້ຫຼັກໜ່ວຍເດ້. ຄັນສູ່ເຈົ້າອັນເອົາໄປຄິດໄລ່ໄປເຕັກເອົາເລກຫຼາຍໆກໍໄດ້ນະ ເອົາຕົວນີ້ໄປເຕັກ. ຄັນຂີ້ຄ້ານເຕັກກໍມີແຕ່ເອົາຕົວນີ້ໄປຊື້. ຄັນຢາກໄດ້ເລກຫົກໂຕກໍມີແຕ່ເອົາຕົວນີ້ໄປປະກອບເອົາເດ້. ຂອບໃຈໝົດທຸກຄົນນະ ຜູ້ໃດບໍ່ໄດ້ຕິດຕາມເຮົາກໍຊ່ວຍຕິດຕາມເດ້ ຄລິບໃໝ່ໆຈຶ່ງໄດ້ເຫັນ ຈຶ່ງໄດ້ຮູ້ເນາະ. ອີຈອງພວກຢູ່ນະ ຫາຍລຸມລໍ ເຈຈິນຈະກາຫາຍລຸມມອງແຫຼະເທຍ ຫາຍລຸມມອງ ເຈົ້າຈິນຈະກາຫາຍລຸມລໍເທຍ ເຈຫາຍຕອກກາຕອກໂກລີ ເຈນີ້ເຈົ້າວ່າຊິເປົາ ລຸມລໍ ລຸມລໍ ຢາກມີເຊຍປະນີ້ ມົງອັນນີ້ເປັນຕົງລະຊິເຊຍປະນີ້ ວ່າຊິໂຊເປົາລຸມລໍ ລະກູລໍໃຊ້ເທຍນະເຈ ຢາກຂອຕີນີ້ຈິງກາເຊຍນະເຈ ນີ້ໃຊ້ແຕ່ເລື່ອງຂອງນ້ອຍຢາກ ເທົ່າກູໄລ່ນະເຈ ນີ້ຈິງກາເຊຍ ເຈົ້າກູໄລ່ລະກາເລຍ ນີ້ຈິງກາເຊຍ ເຈົ້າກູໄລ່ລະກາເລຍ ແຕ່ຊິມາ ເທົ່າກູໄລ່ລະເຕີລີນໍນະຢາກ ເທົ່າກູໄລ່ລະເຕີລີນໍເຈ ນີ້ມົດຈະເລ່ນະເຈ ໝູ ຊິເປົາຢູ່ນະ ມົດຈະລອຊິສັບສົນຢູ່ວ່າເຕຍ ນີ້ຍັງມົດຕຸຕຸຈະຕອກ ເດຕຸຕຸຈະຕອກການະລອ ກູຊິຍັງເດ ນີ້ມົດຈະລອຊິເປົາຢູ່ວ່າ ເຕຍເຕຍມາເດນະ ເປໄລ່ລະມາສອນຕອນ ມົດຍັງປົງຕອກຂໍຢີຕູຢີຕູເດົາຢາກ ແຕ່ຊິມາສອນນະ ເປໄລ່ລະປົງນະ ຂໍນ້ອຍຢາກເຈົ້າຕູຊິເຈ ຢາກເຈົ້າຕູຊິເຈ ມົດວ່າ ມົດຈະຕອນນະເຈລະໝູ ມົດຈະຕອນນະເຈລະໝູສາຍນະ ມົດຈະຕອນນະເຈລະໝູສາຍເຈົ້າເຈົ້າ ເຮົາຈະເລອອຕູເຈ ເຈົ້ານອເທເຈົ້ານອນະ ເຈົ້າເສົານອເທເຈົ້ານອ ຢາກເຕຍຢູ່ເຈ ມົດເຈົ້ານອເຈລະໝູຢູ່ວ່າ ເຮົາຂໍຕອນນອເຈ ຢາກຫາເຕຍ ຫຼືສຸດຕອນເດນະ ຂໍນອຢູ່ຕູຕອກແກ້ນະ ຕູຕອກແກ້ເຈນີ້ຢູ່ມົດເຈົ້ານອຕະ ຂໍຕູທີ່ອໍເຈຢູ່ມົດເຈົ້ານອຕະ ຕູທີ່ເປເຈມົດເຈົ້ານອຕະ ຢາກນີ້ມົດເຈົ້ານອເຈລະໝູຊິສາຍຢູ່ລອ ມັນໄດ້ເປຕູນະລອ ກູເຕົານະ ເຈນະເສຍ ເຈົ້າ.